ຫ້າຄຳທີ່ເຮັດໃຫ້ຄົນທີ່ເສົ້າທີ່ສຸດມີຄວາມສຸກ ແລະ ເຮັດໃຫ້ຄົນທີ່ມີຄວາມສຸກທີ່ສຸດມີຄວາມເສົ້າ. ມີກະສັດອົງໜຶ່ງຢູ່ໃນພະລາຊະວັງ ມີຄວາມໂສກເສົ້າທຸກໃຈ. ທີນີ້ກໍປະກາດໃຫ້ເສນາອາມາດ ຫຼືວ່າປະຊາຊົນທົ່ວໄປນະ, ຄົນໃດກໍຕາມທີ່ສາມາດເຮັດໃຫ້ກະສັດມີຄວາມສຸກ, ຄົນນັ້ນກໍຈະໄດ້ຮັບລາງວັນໄປ. ທີນີ້ຫຼັງຈາກປະກາດໄປ, ຜ່ານໄປດົນເຕີບ, ສຸດທ້າຍກໍມີຜູ້ຊາຍຄົນໜຶ່ງນະ ເຂົ້າມາຫາກະສັດ ແລ້ວບອກວ່າ This you shall pass. ພາສາໄທມັນຈະມີຄຳດຽວ, ມັນກໍຜ່ານໄປ. ທີນີ້ພໍກະສັດຟັງ ແລ້ວກໍຮູ້ສຶກວ່າສະບາຍໃຈຂຶ້ນ. ແລ້ວຕໍ່ໄປກະສັດມີຄວາມທຸກເສົ້າໂສກເສຍໃຈ ກໍຈະຄິດເຖິງຄຳເວົ້າອັນນີ້ຕະຫຼອດໆ.